ເຮົາກໍຊິພາມາກິນຮ້ານອາຫານຫວຽດນາມ ໄປກິນອາຫານຫວຽດນາມກັນ ຢູ່ແຖວສີຫອມ. ສີຫອມທຸກຄົນ ລ້ຽວເຂົ້າມາຫອມ. ນີ້ ຊື່ຮ້ານເພິ່ນຄົວຫວຽດນາມ ປ້າຍສີຂຽວເນາະ. ໝົດແລ້ວ. ເປັນຮ້ານແຕ່ງສະໄຕຫວຽດນາມເລີຍທຸກຄົນ. 170,000 ເທົ່າໃດວະ? ຖືກ 638 ປະມານ 300 ບາດ ຊຸດນ້ອຍ ຊຸດໃຫຍ່ກໍ 290,000 ກີບ. ຫຼາຍເຊັດນີ້. ຍໍກຸ້ງ ຍໍຂາໝູ ຍໍຂາລວມ ແຖວສີຫອມນະ ຮ້ານເພິ່ນ. ຕົ້ມເຄັມ ຜັດໜໍ່ໄມ້ ມີຫຼາຍຢ່າງເລີຍ ມີຫຼາຍຢ່າງ ເບິ່ງຕາມເມນູ ຕາມຮູບ. ລາຄາກໍປະມານນີ້ 60 90 55 ກໍມີ. ເຂົ້າປຸ້ນ ເຄື່ອງໃນ ນ້ຳປົ່ນ. ອັນນີ້ອາຫານເຊົ້າ ນີ້ແມ່ນອາຫານເຊົ້າ ພວກເມນູອາຫານຕອນເຊົ້າ. ນີ້ເຂົ້າຈີ່ ອັນນີ້ກໍເປັນເຂົ້າຕົ້ມ ປຽກເຂົ້າ ປຽກເຂົ້າ. ອັນນີ້ອາຫານເຊົ້າ 40 ອັນໃຫຍ່ 55 ປະມານ 90 ບາດ ຕ່ຳສຸດ. ມີກຸ້ງອົບເກືອ. ດຽວເຮົາຊິໃຫ້ເບິ່ງເມນູຮ້ານເພິ່ນ ເບິ່ງກັນທຸກຄົນ. ກຸ້ງຜັດແກງ ປາໜຶ້ງ ໂອ້ ກໍມີຈືນປາ ຈືນປາສະໝຸນໄພ. ເມນູເພິ່ນຫຼາຍ. ອັນນີ້ຊຸດນ້ອຍກໍມີ 70. ເອີ ຊຸດນ້ອຍນີ້ ແຕ່ວ່າຂອງເຮົາສັ່ງເປັນໂຕ ກາງ ກາງ ກໍເປັນໂຕນີ້ເຮົາສັ່ງ. ນີ້ ເມນູແນະນຳ ມີອັນນີ້ເຮົາສັ່ງໄປ ມີອັນນີ້ອັນໜຶ່ງເນາະ. ແລ້ວດຽວມາຫາ ດຽວໃຫ້ອາຫານມາ ເຮົາເບິ່ງກັນຊອກ. ມີຫຼາຍຢ່າງເລີຍ ຂົ້ວດິບ. ກຸ້ງແຊ່ນ້ຳປາກໍມີ. ຜັກບຸ້ງ ຜັກຜັດ ຕົ້ມປາ. ອາຫານເພິ່ນກໍບໍ່ແພງຫຼາຍເນາະ ກໍພໍກາງໆ ຖືກ ແລ້ວກໍບໍ່ແພງ. ນີ້ແມ່ນພວກນ້ຳດື່ມ ເຄື່ອງດື່ມ ເບຍ ນ້ຳ ມີໝົດ. ເຮົາສັ່ງແລ້ວມາເບິ່ງໃໝ່ ເຮົາສັ່ງນີ້ໂຕອັນ ເມນູແນະນຳຂອງຮ້ານນີ້ ສອງຄົນ ສອງຄົນ. ຊຸດກາງເຮົາສັ່ງ 170,000 ປະມານ 300 ບາດ. ເອົາຕົວອີກ ເປີດ ແລ້ວກໍມີຢຳ ຢຳ. 15,000. ໃຊ່ແລ້ວ. ແລ້ວກໍມີຕົ້ມຄຣີມໝູ. ຕົ້ມຄຣີມໝູ ຕົ້ມຄຣີມໝູ 55 ຕົວນີ້ສາມຢ່າງ ເຮົາສັ່ງແລ້ວກໍເຂົ້າ 10,000 ເຂົ້າເຈົ້າ. ດຽວເຮົາມາຖ້າເບິ່ງກັນຕອນອາຫານມາແລ້ວທຸກຄົນ ຊິຖ່າຍ ນີ້ບັນຍາກາດຮ້ານເພິ່ນ ຂ້າງໃນ. ຮ້ານນ້ອຍໆທຳມະດາບໍ່? ເປັນຄາເຟ. ມາແລ້ວທຸກຄົນ ເຊັດທີ່ເຮົາສັ່ງ 170,000 ເລີຍເນາະ. 170,000 ກໍຈະມີເຂົ້າປຸ້ນ ມີເຕົ້າຫູ້ ໝູສາມຊັ້ນ ແລ້ວກະອັນໝູຫໍ່ໃບອີ່ຫຍັງຈັກຢ່າງນີ້ແຫຼະ ທອດ ແລ້ວກະໃສ່ບົ່ວເລືອດ ໃສ່ຕົ້ມ ແລ້ວກະຈະມີເຄື່ອງໃນຕົ້ມ ແລ້ວກະລີ້ນ ແລ້ວກະຕັບ ແລ້ວຈະມີແຈ່ວກະປິໃຫ້ເຮົາຈ້ຳກິນ. ເພິ່ນມີແຈ່ວກະປິໃຫ້. ເອະ ຈານເພິ່ນໄປໃສໃບໜຶ່ງ? ຂໍນ້ຳກ້ອນໃສ່ຈອກໃຫ້ຈອກໜຶ່ງ. ນີ້ແມ່ນຫຍັງ? ຕົ້ມເຄັມເນາະ. ຕົ້ມເຄັມໝູສາມຊັ້ນ. ຕົ້ມເຄັມໝູມາແລ້ວ. ຕົ້ມເຄັມໝູສາມຊັ້ນ. ໃຫ້ທຸກຄົນໄດ້ກິນນຳກັນ. ເຮົາໃຊ້ມືຈິ້ມແຈ່ວກະປິ. ແຊບຢູ່ທຸກຄົນ. ແຊບເນາະ. ເອົາໝວກ ຢືມໝວກປາມາ. ເປັນຫຍັງ? ເຄັມ ໃສ່ເຄັມ ຕົ້ມເຄັມນີ້ນະ. ລົດຊາດອອກເຄັມໆ ຫວານໆ ຄ້າຍໆ ຕົ້ມເຄັມມັນທົ່ວໄປອະ. ຄົນມາເດີ ກິນນຳກັນ ອາຫານຫວຽດແຊບ ໆ. ຍຳລົດຊາດອອກຫວານໆ ແຕ່ບໍ່ສົ້ມ ອອກຫວານໆ ເຄັມນິດໜຶ່ງ. ເອົາລອງຫໍ່ໃຫ້ຄົນເບິ່ງ ຫໍ່ນີ້. ຫໍ່ແລ້ວກໍຕັກແຈ່ວໃສ່. ທຸກຄົນ ໂອເຄເລີຍທຸກຄົນ. ຫໍ່ໃສ່ກັນແຊບນະ. ແລ້ວໃຜມັກຈ້ຳກິນເລີຍກໍໄດ້ ກັບຜັກ. ແລ້ວໃຜມັກຫໍ່ກໍຫໍ່. ຖ້າຜູ້ໃດມັກກໍມາກິນໄດ້ທຸກຄົນ. ບໍ່ຖືກແລ້ວກໍບໍ່ແພງ ອາຫານເພິ່ນ. ຊຸດກາງ ສາມສີ່ຄົນກໍກິນອີ່ມ ແຕ່ຊຸດໃຫຍ່ຄືຊິຫຼາຍຄົນຢູ່. ທຸກຄົນ ທ່ານ ເຮົາກໍຂໍຈົບຄລິບພຽງເທົ່ານີ້ເດີ. ຝາກກົດໄລ ກົດແຊ ກົດ Subscribe ກົດກະດິ່ງແຈ້ງເຕືອນຄລິບໃໝ່ໆເດີ ເພື່ອເປັນກຳລັງໃຈນ້ອງໜູນ້ອຍ. ນີ້ເຮົາກໍຂໍລາໄປກ່ອນເດີທຸກຄົນ ບາຍບາຍ.